ກໍໄປຢູ່ກ່ອນແລ້ວ ເອົາລະ ຍ້າຍຢູ່ກ່ອນ ຍ້າຍແມ່ຈັນ ເຮືອນ ກູເຮືອນ ຍ້າຍແມ່ຈັນຊຸກ ບໍ່ຮູ້ ຍ້າຍແມ່ຈັນຊຸກ ອອກລູກຊາວຫັ້ນ ອອກເຂົາ ອອກເຂົາອີກ ທີ່ນີ້ບໍ່ ເຂົາອັນອາບຸນພາ ອາບຸນພາກັບອາຕັນ. ຢາມແມ່ເຖົ້າ ມາຢາມແມ່ເຖົ້າ ແລ້ວເອົາອັນນັ້ນ 072 ມາເນາະ 702 ເອົາ 072 ຜູ້ໃດຮູ້ຈັກ ຝາກກົດໄລ ກົດແຊ ກົດຕິດຕາມເດີ. ມາຢາມແມ່ເຖົ້າໄດ້ 97 ປີແລ້ວ. ໄປນອກຢາມແມ່ປ້າ ໄປຢາມພີ່ນ້ອງ ໄປມາແລ້ວມາຫາ ໄປໄດ້ມາແລ້ວມາແວ່ ຈື່ເຮົາເດີ ໄປໄດ້ມາແລ້ວກໍມາຫາ ໄດ້ມາ ໄປມາຫານີ້ເດີ ໄປມາແລ້ວມາ ຢາມພີ່ນ້ອງ ແນ່ ເອົາໄດ້ພັກຜ່ອນແລ້ວນີ້ ມາຮູ້ແລ້ວມາ ເອົາໄດ້ຮູ້ມາແລ້ວກໍມາ ກັນ ກັນ ຈື່ກັນ ມາແລ້ວບ້ານແມ່ເນາະ ໄປບ້ານແມ່ ໄລກົດແຊໃຫ້ແດ່ເດີ ບໍ່ໄດ້ເຫັນແລ້ວກໍໄດ້. ໄປທ່ຽວມື້ນີ້ ເອົາ ພວກໄປເອົາເມຍຢູ່ ເຈົ້າກັນຊັ້ນເຮົານີ້ ເຈົ້າກໍບໍ່ຮູ້ ຂ້ອຍກໍບໍ່ຮູ້ເຈົ້າ ແຕ່ກີ້ນີ້ນະ ນັ້ນແຫຼະ ເຂົາເຫງົາຢູ່ ຂ້ອຍກໍອອກໄປ ອອກຈາກນີ້ໄປຕັ້ງ ຍ່າງເລາະບ້ານນາຝາຍ. ນັ່ງນີ້ໄດ້ບໍ່? ນັ່ງນີ້ ຮ້ອນ ນີ້ກໍນັ່ງ ເພິ່ນມານັ່ງຕູ້ ນັ່ງເອີ ບ້ານເມືອງ ເຮືອນອາຫ້ອງ ຫຍັບໄປເທິງນີ້ເນາະ ເຮືອນຫັ້ນ ເຮືອນຫ້ອງ ເລາະຢາມພີ່ຢາມນ້ອງ ບໍ່ແມ່ນເບິດບ້ານນີ້ ແມ່ນພີ່ນ້ອງກັນເບິດ ບໍ່ຈັກ ພີ່ນ້ອງເບິດ ເບິດບ້ານ ພີ່ນ້ອງກັນເບິດບ້ານ ພີ່ນ້ອງກັນເບິດບ້ານ ຈຸ່ມນີ້ມັນຈຸ່ມໃຫຍ່ ໂອ້ ໃຫຍ່ ຈຸ່ມໃຫຍ່ ຢູ່ບ້ານໃຕ້ພຸ້ນຫຼາຍພີ່ນ້ອງເພິ່ນ ນັ່ງນີ້ ໂອ້ຍ ມີຮອດທ່າດອກທ່າເດືອພຸ້ນ ແມ່ນຫວາ ພຸ້ນ ທ່າເດືອກໍມີແນ່ ບໍ່ແມ່ນເສຍບໍ່ລະຕິ ນັ້ນ ນັ້ນ ແລ້ວກໍຢູ່ອັນນ່າບ້ານ ຢາມພີ່ນ້ອງຢູ່ບ້ານນາຝາຍ ບ້ານເກີດເມືອງນອນເດີ ບ້ານເກີດເມືອງນອນ ງານລາວ ປາຜູ້ ປາຜູ້ຍັງຫວາ ໄປຢາມເຂົາແດ່ບັດນີ້ ໂອ້ໂຫ ໄປກວດນ້ຳພອງ ມື້ນີ້ແຫຼະ ເອົາເຂົ້າທຽມມາໃຫ້ກ່ອນຊັ້ນນະ ຊິກັບມື້ນີ້ລະ ເຂົ້າທຽມກໍບໍ່ມີ ບໍ່ໄດ້ມີອັນກິນ ເອື້ອຍພອງຍັງຫວາ ຍັງຢູ່ນຳໃຕ້ພຸ້ນ ອີບູຈັນລະແມ່ນເຮົານີ້ ເອື້ອຍລະແມ່ນເອື້ອຍໜູ ເຈົ້ານີ້ກໍບູຈັນ ບູຈັນນີ້ແມ່ນພວກເຂົາໜູແດ່ ຖ້າເດນີ້ ແມ່ ທີ່ໄດ້ພວກມຶງຈັນ ໂອ້ ເອົາຄົນທີ່ໝູລະເດເນາະພວກມຶງ ແຂງແຮງ ມຶງກໍບໍ່ງາມຄືເກົ່າເນາະ ເອົາຄົນທີ່ໝູລະເດເນາະມຶງ ຢາກໄປຢາມໃຫ້ ຕອນນັ້ນເພິ່ນກໍໄປວຽງລະ ບໍ່ຮູ້ວ່າບ້ານ ລາວກໍຂາຍເຄື່ອງຢູ່ຄີມທາງ ອັນບ່ອນຂຶ້ນໄປນີ້ແຫຼະ ເອື້ອຍໜູລາວຂາຍເຄື່ອງຢູ່ຄີມທາງ ຕົງນັ້ນເພິ່ນຂາຍ ຜູ້ບ່າວນີ້ມັກບໍ່ແມ່ນນ້ອຍໆເດ້ ແມ່ນອີ່ຫຼານກໍ ມັນງາມເດ້ ນັ້ນຜູ້ງາມ ອັນນັ້ນແມ່ນແມ່ ອີ່ຫຼານນັ້ນກໍຮູ້ກໍ ບໍ່ຈື່ເນາະ ແຕ່ກີ້ນະ ອີ່ບາດ ລາວບໍ່ໄດ້ຢູ່ ລາວບໍ່ຈື່ ເພິ່ນບໍ່ໄດ້ຢູ່ ບ້ານ ບ້ານ ອາຍຸ 56 57 ເຂົານີ້ ຜູ້ນ້ອຍຜູ້ຂາວ ດຽວນີ້ລາວກໍຂາວຄືເກົ່າ ດຽວນີ້ຜູ້ຕຸ້ຍວ່າໜ້າຍັງ ຄືເກົ່າອີ່ນູນ ຊ່ວງນັ້ນແຮງຕຸ້ຍ ນີ້ ນີ້ ເກົ່າຢູ່ນະ ເຮັດວຽກຫຍັງເດ້ ຍັງບໍ່ມາ ບໍ່ເຫັນ ຫຼາຍຜາຫຼາຍປີລະມາເດ້ ມາຢາມແດ່ ສາທຸ ມັນຖືກເດີ ເຖິງ 400 ລ້ານເດີ ລະມາຢາຍເພິ່ນແດ່ ຢາຍແມ່ປ້າແດ່ເດີ ນາຍຫ້ອງ ນາຍນ້ອມແດ່ ມາຢູ່ນີ້ນີ້ ຢູ່ນີ້ເບິດເນາະ ພີ່ນ້ອງເຮົານີ້ ເຈົ້າເຫັນໜ້າເນາະ ເຮົານີ້ເປັນຫຼັກ ເຈົ້າຊິອັນເວົ້າລະ ເຈົ້າຊິເອົາກໍເອົາ ເອົາເມຍ ແຕ່ວ່າເຈົ້າໄປ ໄປຕິດໂຕ ເຈົ້າຢູ່ນຳລູກນຳເມຍໄດ້ ເຈົ້າກໍຢູ່ ເຈົ້າຢູ່ບໍ່ໄດ້ ເຈົ້າ ດຽວມຶງກໍມານຳເຂົາຫຼອກ ນາຍອົກເອົາເລໂຮມາ ອີຈັນມາກ່ອນ ກໍບໍ່ໄດ້ຫ້າມເອົາແລ້ວ ເຂົາມັກ ເຂົາຢາກໄດ້. ລະວຽກບໍ່ໄດ້ເນາະ. ນີ້ວ່າເພິ່ນມັກເພິ່ນຢາກໄດ້. ບັດນີ້ໄປມາ ອີແຫຼມມັນບໍ່ແຫຼະ ມັນໄປເອົາໄດ້ບັດນີ້ ມັນຈັກກໍໄປເອົາບັດນີ້ ເອົາກໍເອົາແລ້ວ. ສິນຄ້າລົງຢູທູບແລ້ວນີ້. ຢ້ານທຸກ. ຜູ້ຈ້ອຍ ຈ້ອຍວ່າບໍ່ແພງນີ້. ນີ້ນັ້ນມັນເອົາພວກໄດ້ລູກຜູ້ໜຶ່ງເລີຍ. ຄັນລາວຢູ່ກັບອີ່ມານະຫວາ ແມ່ນ້ອຍ. ໄດ້ແຕ່ຕອນເພິ່ນອາຍຸໄດ້ 42 ປີ ເປັນອັນໄຂ່ຫຼັງບໍ່ມີ ນິ້ວກິນໝົດ. ຢ່າວ່າລາວກໍບຸນບໍ່ມີ ລູກແມ່ນພວມຊິໃຫຍ່ເນາະ. ລູກມາຫາຄົນ ລູກຜູ້ນີ້ ຕາຍດົນແລ້ວຫວາ. ກຳລັງຊິໄດ້ເລາະໄດ້ທ່ຽວແລ້ວພັດໝົດ. ໄດ້ປີ 2007. ປີນັ້ນມາຍັງເນາະ ປີບໍ່ກິນດອກ. ລູກຫ້າຄົນໄດ້ ຍັງສອງຄົນບໍ່ໄດ້ເທື່ອ ສາມຄົນໄດ້ແລ້ວ ຜູ້ຍິງສອງຄົນ. ປ້າຫວາດ ປ້າຫວາດແນ່ ປ້າແມ່ຫວາດ. ເງິນກໍແພງມາ ແພງໄປກົດເອົາມາໃຫ້ລຸ້ນ ແຈກຫາພີ່ນ້ອງ. ໂອ້ ຢາກໄປໃຫ້ ຢາກໄປຢາມເດ້ເນາະ. ຢາກເຫັນເນາະ ເຫັນບາດ. ມາລະແມ່ ນະໄປນຳເພິ່ນ. ເຫັນຊື່ເຫັນສັ້ນ. ພາເງິນມາເດີ ໄປວ່າແມ່ ຕາມ່ວງ. ໂອ້ ຄວາມຄິດຫາແຂກ ໃໝ່ເຈົ້າອີກຍັງ ເຮັດຂາຍເຄື່ອງ. ຮັບແຂກຫຼາຍໃຫ້ເກາະ. ຂາຍ ລາວຂາຍເຝີ ຂາຍເຂົ້າປຽກ. ພີ່ນ້ອງກັນເລີຍ. ໂອ້ ຢ່າເອົາແມ່ເພິ່ນຍັງໄປເນາະ ບໍ່ອຶດບໍ່ຢາກ. ໜູເອີຍ. ລູກອ້າຍແມ່ ລູກກຳລັງຊິໃຫຍ່ ແມ່ກໍກຳລັງຊິເປັນຄອບເປັນຄົວເພິ່ນ ເພິ່ນໝົດບຸນ. ເພິ່ນຈັ່ງນີ້ປະ ບຸນບໍ່ມີໃຫ້ເນາະ. ບຸນບໍ່ມີ ບຸນລະກໍມີຢູ່ ບຸນລະກໍມີ ຢູ່ວຽງ. ໂອ້ຍ ໄປຢູ່ວຽງຫຼາຍປີ ມີບຸນ. ທ່ຽວ ແຕ່ກີ້ລາວກໍເຮັດເຮັດພາເຂົ້າເຮົາ ໄປຢູ່ໂຮງພຽງແມ່ເນາະ. ເອົາລູກຊາຍ ເອົາລູກ ລູກຊາຍຜູ້ນີ້ລະບໍ່ ຕອນນັ້ນ ພໍດີໄດ້ 3 ປີ ເອົາລູກເຮົານັ້ນ. ບໍ່ຫຼາຍບ່ອນ ບໍ່ຫຼາຍບ່ອນ ໄປຢູ່ ຢູ່ບ້ານເພິ່ນ ຍ້າຍໄປໂລນ ໂລນ. ໂອ້ຍ ບໍ່ຮູ້ຊ້ຳ ເອົາອອກຈາກນີ້ລະ ຄືຜູ້ ຄືອັນພໍ່ຕາເພິ່ນນີ້ນະ ພໍ່ເຖົ້ານີ້ ຍ້າຍໄປຢູ່. ມີແຕ່ໄປຫາເຂົາອີ່ແມ່ ຈູນີ້ນີ້ເພິ່ນຍັງ ບັດອີ່ຕາຍລະມາຕາຍແຖວບ້ານ. ໄປຢູ່ນຳອ້າຍ ໄປຢູ່ ເອົາເມຍນີ້ ນີ້ວ່າ ເອົາເມຍນີ້ໄປຢູ່ພຸ້ນລະ ເພິ່ນ ຫຼັງຈາກເອົາເມຍນີ້ໄປຢູ່ລະ ເມຍແທ້ລະໄປອີກຫັ້ນນະ ເມຍເກົ່າລະນຳໄປອີກວ່າ. ນຳ ນຳ ເພິ່ນກໍໄປຮູ້ກ່ອນ ທີດຽວດຽວ ກໍໄປຢູ່ກ່ອນແລ້ວ ເອົາລະ ຍາແມ່ຈັນ ເຮືອນ ກູເຮືອນ ຍາແມ່ຈັນທຸກ ບໍ່ຮູ້ ຍາແມ່ຈັນທຸກ ອອກລູກຊາວຫັ້ນ ອອກເຂົາ ອອກເຂົາອີກ ທີ່ນີ້ບໍ່ ເຂົາອັນອາບຸນພາ ອາບຸນພາກັບອາຕັນຫັ້ນ ອາທຸມ ເຂົາພວກຈະແມ່ນໄອ້ໄລ່. ເລື່ອງໃຫຍ່ນີ້ເອົາຖິ້ມເຄື່ອງ ອັນນັ້ນອອກແລ້ວ ຖິ້ມເຄື່ອງ ເຂົານີ້ມາຢູ່ ມັນຍາກ.